ອົາ ພີ່ນ້ອງເອີຍເນາະ ຖືວ່າເປັນງານສົ່ງສະການທີ່ມີລົດເກັງນຳອີກຄັນໜຶ່ງເນາະ ມາ ແປກເນາະ ຈອດເນາະ ຢູ່ກອງພອນນີ້ເນາະ. ແມ່ນ. ໂທ້ ພີ່ນ້ອງເອີຍເນາະ ວ່າຈະວາງເພີງແລ້ວເນາະ ຖ້າເບິ່ງນຳກັນເດີພີ່ນ້ອງເດີ. ໂອ້ ຖອຍອອກໄກໆເດີເນາະ ເພາະວ່ານ້ຳມັນຫຼາຍໆ ກຳລັງເລີ່ມເຂົ້າໄປໃນຮອດພຸ້ນແລ້ວບໍ່. ເກີດແກ່ເຈັບຕາຍເປັນເລື່ອງທຳມະດາພີ່ນ້ອງເອີຍ ແຕ່ບໍ່ມີໃຜຢາກໃຫ້ເກີດເນາະ ແຕ່ກະຕ້ອງໄດ້ຈາກໄປເນາະ ຄົນເຮົາເກີດມາຕ້ອງໄດ້ຈາກໄປເບິດທຸກຄົນພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິຊ້າຫຼືເລັວເນາະ ກໍຕ້ອງໄດ້ຈາກໄປເບິດທຸກຄົນພີ່ນ້ອງເອີຍເນາະ ບໍ່ຮູ້ວ່າຊ້າຫຼືເລັວເທົ່ານັ້ນເນາະ. ເພາະສະນັ້ນກະທາງເຮົາເນາະ ຕ້ອງໄດ້ເຮັດຄຸນງາມຄວາມດີເອົາໄວ້ພີ່ນ້ອງເອີຍເນາະ. ເຮົາມື້ນີ້ກະເດີນທາງມາບ້ານສົມສະອາດເດີພີ່ນ້ອງເດີ ບ້ານຂອງທາງບ່າວໂອລິເນາະ. ມື້ນີ້ກະມາສົ່ງສະການພໍ່ບ່າວໂອລິພີ່ນ້ອງເອີຍເນາະ ເພິ່ນໄດ້ຈາກໄປ ເພິ່ນໄດ້ຈາກໂລກນີ້ໄປແລ້ວເນາະ. ເພິ່ນກະເສຍຕັ້ງແຕ່ ໂອ້ ຫຼາຍມື້ເຕີບແລ້ວແຫຼະພີ່ນ້ອງເອີຍເນາະ. ກະຈັ່ງໃດກະທາງບ່າວແສນຂໍສະແດງຄວາມເສຍໃຈນຳເພິ່ນເດີເນາະ ແລ້ວກະທາງບ່າວໂອລິນຳພີ່ນ້ອງເອີຍ ທັງທີ່ໄດ້ສູນເສຍເສົາຫຼັກ ຫຼືວ່າພໍ່ເນາະ ໄປພີ່ນ້ອງເອີຍ. ຈັ່ງໃດກະໃຫ້ທາງບ່າວໂອລິ ແລະ ຄອບຄົວສູ້ໆຕໍ່ໄປພີ່ນ້ອງເອີຍເນາະ. ກະຄືບ່າວແສນເວົ້າແຫຼະ ຄົນເຮົາເກີດມາກະຕ້ອງເກີດແກ່ເຈັບຕາຍເປັນເລື່ອງທຳມະດາ ແຕ່ວ່າມັນກະທຳໃຈໄດ້ຍາກຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າມັນກະຕ້ອງໄດ້ເກີດຂຶ້ນກັບທຸກຄົນພີ່ນ້ອງເອີຍເນາະ ແຕ່ກະຊິຊ້າຫຼືເລັວເທົ່ານັ້ນແຫຼະພີ່ນ້ອງເອີຍເນາະ ແຕ່ຕ້ອງພໍ້ກັນທຸກຄົນວ່າຊັ້ນຊະເນາະ. ເອົາ ສູ້ໆໄປພີ່ນ້ອງເອີຍເນາະ ເຮົາຜູ້ທີ່ຍັງມີຊີວິດນີ້ກະມີແຕ່ເຮັດຄຸນງາມຄວາມດີເອົາໄວ້ພີ່ນ້ອງເອີຍເນາະ. ໄປ ດຽວເຮົາຊິເຂົ້າໄປຫາເພິ່ນກ່ອນບັດນີ້ເນາະ. ກະຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນ. ບໍ່ໄດ້ໄປວຽກມື້ນີ້ພີ່ນ້ອງເອີຍ ທາງບ່າວແສນກະໄດ້ເນາະ ມາກະມານີ້ແຫຼະ ຕັ້ງແຕ່ເຊົ້າ ພາກັນຫຼົງທາງ ອຶກກະທຶກດຶງນອງ ໂອ້ຍເນາະ ພີ່ນ້ອງເອີຍ. ເພື່ອຊິເຂົ້າມາຮອດນີ້ກະໂຕ ໂຕ ສຸດຍອດອີ່ຫຼີເນາະ ຫຼົງທາງພີ່ນ້ອງເອີຍ ພາກັນຫຼົງທາງຕະພຶດຕະພື. ໂອ້ຍວ່າ ເພາະບໍ່ເຄີຍເຂົ້າມາເດ້ພີ່ນ້ອງເອີຍ ໝູນຊ້າຍໝູນຂວາ ຫັກຊ້າຍຫັກຂວາ. ຮູ້ລາວຢູ່ເວົ້າດີ ແຕ່ວ່າບໍ່ຮູ້ບ້ານເທື່ອນະພີ່ນ້ອງເອີຍເນາະ. ກະຖືວ່າໂລເຄຊັນກະເພິ່ນຂີ້ຕົວະພີ່ນ້ອງເອີຍເນາະ ບໍ່ຖືກທາງ. ໂອ້ຍເນາະ ໄປ ດຽວເຮົາເຂົ້າໄປທັກທາຍທາງບ່າວໂອລິເພິ່ນກ່ອນເນາະ. ໄປພີ່ນ້ອງເອີຍເນາະ. ຮະ ພໍ່ຊີຂອງເຈົ້າ. ສະບາຍດີເດີເນາະ. ໂດຍ ສະບາຍດີທາງບ່າວສາລີພີ່ນ້ອງເອີຍ. ມາກັນສອງຄົນ. ສະບາຍດີບ່າວຈິດ. ຫຼົງທາງຕະພຶດຕະພືຂ້ອຍ ບໍ່ເຄີຍເຂົ້າມາເນາະ. ໃຊ່ດອກ ຂ້ອຍຄິດວ່າຂ້ອຍຫຼົງຜູ້ດຽວ. ຂ້ອຍກໍຫຼົງຄືກັນບໍ່? ຫຼົງຄືກັນ. ແທ້ຈະມາຮອດແຕ່ດົນແລ້ວບໍ່ນີ້? ມາແຕ່ເຊົ້າພຸ້ນ. ແຕ່ເຊົ້າ ແຕ່ມາກໍບໍ່ໄດ້ເອົາລົງຄລິບໃຫ້ພີ່ນ້ອງເບິ່ງ ມັນບໍ່ມີສັນຍານ. ໃຊ່ ເພິ່ນຊິເລີ່ມແລ້ວບໍ່? ຈັງຫວະນີ້ມັນກໍຫຼັກບ່າຍໂມງນີ້ເດ້ ບໍ່ເສັດເດ້. ບ້ານເຮົາກໍປະມານນີ້ແຫຼະ. ນີ້ລົດໃໝ່ເດ້. ນີ້ວ່າລົດໃໝ່ເພິ່ນນະ. ໂອ້ ພີ່ນ້ອງເອີຍເນາະ ອອກລົດໃໝ່ ເພິ່ນກໍຕັ້ງໃຈວ່າຊິພາພໍ່ໄປປິ່ນໄປປົວເນາະ. ໄດ້ຂີ່ທີດຽວບໍ່? ບໍ່ ຖືວ່າລາວກໍຄືຊິສະບາຍໃຈແລ້ວບາດນີ້ເນາະ. ເອົ້າ ລູກໄດ້ລົດໄດ້ຫຍັງມາແລ້ວກໍຈາກໄປຢ່າງສຸດຊຶ້ງ. ລູກໄດ້ແລ້ວ ພໍ່ກໍໄດ້ນຳໄດ້ໝົດ. ຮະ? ລົດເກັງຄັນໜຶ່ງເອົາໄປເຜົານຳລາວ ລົດເກັງຄັນໜຶ່ງ ລົດເກັງຄັນສີດຳຂອງ ເອົາເລີຍນີ້. ມານີ້ໄດ້ ໄດ້ຈັ່ງວ່າມັນ ຍາຄູລົງມາເລີຍ ໄດ້ຈັ່ງວ່າບໍ່ເຄີຍເຫັນຈັກເທື່ອເດີ ແບບນີ້ວ່າ. ເອົານຳກັນເລີຍ. ຈັກຜູ້ຊ່າງເພິ່ນມາເລີຍວະ ບໍ່ລະເບີດແລ້ວວະ. ເອົານ້ຳມັນອອກເບິດເລີຍເນາະ. ໃຊ່ໆ ທາງໃດ ພຸ້ນບໍ່? ສະບາຍດີເດີທາງນັ້ນເດີ. ເອົາຄຳ ອໍ ຄົນຫຼາຍດີເລີຍເນາະ. ພີ່ນ້ອງເອີຍເນາະ ແຂກຄົນມາຫຼາຍດີເດ້ພີ່ນ້ອງເອີຍ. ມີຄົນມາຫຼາຍເນາະ. ໂດຍ ໂດຍ. ຕາມສະບາຍ ໂອ້ ຕາມໃຈທາງບ່າວບົດເພິ່ນເລີຍເດີ. ໂດຍ ໂດຍ. ໄປ ດຽວເຮົາຊິເຂົ້າໄປພີ່ນ້ອງເອີຍ. ເຈົ້າມາກັບໃຜນີ້? ເຈົ້າກ້ອງໃຫ້ຂ້ອຍກໍໄດ້. ບ່າວຕ້າເພິ່ນບໍ່ໄດ້ມາ ບ່າວຕ້າເພິ່ນວ່າຢ້ານບໍ່ທັນ ເພິ່ນວ່າ ພໍດີເພິ່ນຝາກມາຢູ່. ໂດຍ ໂດຍ. ເດີ ໂດຍ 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 ສະບາຍດີ. ໂຕ ຫຼົງທາງວ່າເດີ ຫຼົງທາງ ຕະຫື ຕະຫື. ໂດຍ ໂດຍ ເພື່ອມາຮອດ. ຂໍອະນຸຍາດນະຄັບ ອັນນີ້ກ່ອນເດີ. ໂດຍ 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 ໂດຍ. ຊື່ແນວໃດ? ຊື່ສັ້ນ. ສາວສັ້ນ. ໃນເສຍລູກການໂຄ້ງມາໄດ້ບາດນີ້ນະ ໄປທາງໃດ ລະ? ນີ້ແຫຼະ ໜ້າຂ້ອຍຕິດກັບປະເຈີຍ. ໂອ້ ພໍ່ເດີ 50,000 ກີບ ແລ້ວກໍຕ່າງໆ ກໍຮັບເອົາໄດ້ບາດ ໄວ້ກິນໄວ້ໃຊ້ເດີ ເດີ ຮອດໃຫ້ເຖິງເນາະ. ອ້າວ ອັນນີ້ເດີ ຖ້າວ່າທາງບ່າວແສນຢູທູບເບີ ເພິ່ນໄດ້ມາທານນຳພໍ່ 100,000 ໂອ້ຍ ມາຮັບເອົາໄດ້ໝູ່ເພື່ອນຂອງລູກນີ້ລະ ເພິ່ນກໍໄດ້ຈາກກັນໄປທຳຖ່າຍຄລິບຢູທູບ ຈານໜຶ່ງຖົງ ໄດ້ 100,000 ມາຈັບ ໂອ້ຍ ຮອດຈອດເຖິງບໍ່ໃຫ້ທາງຍາກໄປກິນແລ້ວ. ໂດຍ ໂດຍ. ນີ້ຂອງບ່າວຕ້າເດີ. ໂອ້ ທາງ ບໍ່ໄດ້ມາ ເພິ່ນຝາກມາ. ໂດຍ ໂດຍ. ເອົາມາຮັບເອົາ ເພື່ອນທາງບ່າວຕ້າເພິ່ນກໍໄດ້ທານນຳສະເພາະ 100,000 ເອົາມາຮັບ. ອັນນີ້ເປັນທາງຜູ້ຫຼັກຜູ້ໃຫຍ່ ໝູ່ຜູ້ທານນຳເດີ. ໂດຍ ເພິ່ນຈາກໃສເນາະ? ຕ່າງປະເທດ. ຕ່າງປະເທດ. ຕ່າງປະເທດເລີຍ. ໂດຍ. ອໍ ເວົ້າຊື່ຢູ່ບໍ່? ເພິ່ນບໍ່ອອກສຽງງາມໆວ່າຊັ້ນ. ເພິ່ນບໍ່ສົ່ງອອກນາມ. ບໍ່ອອກນາມ ບໍ່ສົ່ງອອກນາມ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງເດີ ສຸກກາຍສະບາຍໃຈເດີ. ໂດຍ ຂໍໃຫ້ປອດໄພ ໜ້າທີ່ການງານລາບລື່ນເດີ ທາງເດີ ສາທຸ. ຍັງບໍ່ໄດ້ເທບໍ່ລະນ້ຳນະ. ທາງແມ່ໃຫຍ່ເນາະ. ຍັງບໍ່ປັ່ນ ບໍ່ໄດ້ເທ. ແມ່ໃຫຍ່ໃຈດີ. ຖ້າຍັງບໍ່ເທມາ ຝຣັ່ງເສດ. ອ້າຍ ອ້າຍໃຈດີ. ອົງອື່ນເທມາລະ ອົງອື່ນນະ ບໍ່ເທແຕ່ຍັງບໍ່ປັ່ນຂອງບ້ານຕົວເອງ ຈັງວ່າ ບໍ່ອອກບ້ານອື່ນມາເທ ບໍ່ໄດ້ສັ່ງ ເງິນ 1 ລ້ານ 1 ລ້ານກີບເດີ ຜູ້ໃຫຍ່ໃຈດີເດີ ເດີ 1 ລ້ານ ແລ້ວກໍເຂົ້າສານໜຶ່ງຖົງເນາະ ເດີ ຊິນັບໃຫ້ຜູ້ໃຫຍ່ໃຈດີເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເດີ ໄດ້ຮັບແລ້ວເດີ. ໂອເຄເລີຍນະ ໃຊ່ ແລ້ວກໍລັກສະນະ ແລ້ວກໍນິມົນ. ເກືອບມາບໍ່ທັນເນາະ. ເກືອບມາບໍ່ທັນແລ້ວ ຂໍອະນຸຍາດແປັບໜຶ່ງ. ໂດຍ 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 ເອົາ ໃຈ ຂອງ ມີແຕ່ຊິອອກໄປນັ່ງຢູ່ຂ້າງນອກຖ້າເດີ. ໂດຍ ບໍ່ໄດ້ເອົາຈັ່ງໃດກໍເສຍໃຈນຳເດີ ບ່າວບົດເດີ. ໂດຍ ຂອບໃຈ ໂດຍ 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 ເອົາສູ້ໆເນາະ. ໂດຍ ໂດຍ ໂດຍ. ເອົາແລ້ວ ມີເວລາຊິອອກຫຼິ້ນນຳ. ໂດຍ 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 ໂດຍ. ໄປ ພີ່ນ້ອງເອີຍ. ຄົນຫຼາຍເນາະ ບໍ່ຈິດເນາະ. ບໍ່ຈິດເຈົ້າກ້ອງ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເຫັນ ອໍ ຖືວ່າຄົນຫຼາຍເດ້ນີ້ ບໍ່ຈິດເນາະ. ໃຊ່ເນາະ. ຢູ່ທາງໃດ ເພິ່ນໄປທາງໃດ ໄປທາງໃດກ່ອນ? ຮະ? ເພິ່ນ ອັນ ປ່າຊ້າ ປ່າທາງໃດ? ທາງພຸ້ນບໍ່? ທາງພຸ້ນບໍ່? ເຮົາກໍເຄີຍຜ່ານຢູ່ ແຕ່ບໍ່ເຄີຍມາ. ວ່າຄົນມາຫຼາຍເດ້ນະ ບໍ່ຈິດເນາະ. ຫຼາຍດີ ໃຫ້ພີ່ນ້ອງເນາະ ທາງເຮົາກໍຈະຖ່າຍເປັນໄລຍະໄລຍະໃຫ້ພີ່ນ້ອງເບິ່ງເດີ ພີ່ນ້ອງເດີເນາະ ຕິດຕາມເບິ່ງຊົມນຳກັນ ຖືວ່າມາສົ່ງສະການທາງພໍ່ບ່າວໂອລິເດີ ມື້ນີ້ເດີ ພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ສະບາຍດີທາງບໍ່ແອນເນາະ ມາເພື່ອມາຮອດຫຼົງທາງ ໂອ້ຍ ຈັກເທື່ອນະ ໂອ້ຍ ໄດ້ຍິນຂ່າວຫຼົງທາງສອງເທື່ອ ກັບໄປກັບໝູນຕັ້ງຫຼັກສອງເທື່ອ ໂທ້ ວຽນເຂົ້າໄປອີກ ວຽນເຂົ້າໄປອີກ ເຂົ້າມາຮອດເລີຍຂົວມາແຫຼະ ຂົວໂຕທີໜຶ່ງຫັ້ນແຫຼະ ຂ້າມຂົວໂຕທີໜຶ່ງມາແຫຼະ ກັບແລ້ວໄປຊອດເສັ້ນທາງພຸ້ນຄືເກົ່າ ເຈົ້າເຂົ້າມາທາງນີ້ ກ່ຽວນີ້ ກ່ຽວແລ້ວກໍອອກພີ້ຄືເກົ່າອີກ ຍັງບໍ່ໄດ້ຫຼາຍຮອບເທົ່າໃດນະ ອັນນີ້ກັບຂຶ້ນໄປເທິງພຸ້ນອີກແລ້ວບັດນີ້ ຫຼືວ່ານ້ຳມັນຫຼາຍໂພດບໍ່? ບໍ່ແລ້ວ ບໍ່ແລ້ວເນາະ ຜູ້ໃດຫຼາຍກໍບໍ່ຢາກວົນໄປວົນມາແລ້ວເນາະກັນ ຈັກຢູ່ເນາະ ຢູ່ຜ່ານນີ້ເນາະ ບໍ່ແຊນ ຮະ ເຄີຍມາຢູ່ເນາະ ເຄີຍຜ່ານຢູ່ເນາະ ເຄີຍຜ່ານຢູ່ ແຕ່ວ່າເຮົາແບບບໍ່ຮູ້ຈັກວ່າ ບ້ານຫຍັງກັນແທ້ ບ້ານເພິ່ນວ່າເພິ່ນຢູ່ບ້ານໃດນະ ຖາມເພິ່ນບໍ່ຊະ? ຮະ ບໍ່ໄດ້ຖາມຄົນຖາມນາງ ບໍ່ ບໍ່ໄດ້ຖາມເລີຍ ເບິ່ງໂລເຄຊັນຢ່າງດຽວເລີຍ ມັນກໍຊີ້ມາຕິ ຊີ້ ອອກໄປຖືກທາງຢູ່ ເນາະ ຖືວ່າຄົນມາຫຼາຍເນາະ ຄົນຫຼາຍພໍສົມຄວນ ຫາໃໝ່ບໍ່? ບໍ່ໄດ້ເປີດໄມ ໄດ້ໄວ້ເນາະ ລອງເບິ່ງວ່າຊິ ວ່າ ເອົາແລ້ວມາຈ່ອຍ ເຮັດໃຫ້ມັນຕັ້ງວ່າ ເພິ່ນ ທາງວ່າເພິ່ນເອົາເຂົ້າຄືຫຍັງເລີຍເນາະ ກິນໄດ້ໄໝ ເອົາເຊີນ ຫາມາກິນ ໂດຍ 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 ຮອບຄ່ຳນີ້ ເອົາມາພີ້ ມາພີ້ ມາຕັນທາງກັນນີ້ ເອົາໄວ້ຂວດໜຶ່ງກໍໄດ້ ເອົາ ເລື່ອງນີ້ມັນຕ້ອງສົງການຈົນຮອດອັນ ໃກ້ແລ້ວເນາະ ໃກ້ແລ້ວ ຈັກໜ້ອຍຈະປູນເຮັດແລ້ວກໍແລ້ວນະ ອໍ ມາແລ້ວ ໂດຍ ໂດຍ ໄປ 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 ໂດຍ ໂດຍ ກິນເຂົ້າກ່ອນ ກິນເຂົ້າໄປໜ້ອຍ ເອົາສອງແລ້ວບໍ່? ໂດຍ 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 ຂອບໃຈຫຼາຍໆ ໂດຍ ໂດຍ ເອົາ ສູ້ໆ ສູ້ໆ ເອົາ ບອສ ໃຈຫຼາຍໆ ໝູ່ເພື່ອນເດີ ດີໃຈອີ່ຫຼີ ໝູ່ເພື່ອນ ມາບໍ່ເຫັນ ຄິດເຫັນເດີ ໂດຍ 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 ມື້ບໍ່ຈິດ ຂ້ອຍຊິເລົ່າໃຫ້ຟັງ ເພິ່ນວ່າຂ້ອຍຊິໄປສົ່ງສະການຕາພໍ່ນຳເດີ ເພິ່ນແຊັດມາ ຂ້ອຍນ້ຳຕາໄຫຼເລີຍ ຂະໜາດແຊັດບອກກໍນ້ຳຕາໄຫຼບໍ່? ຄິດເຫັນໝູ່ເພື່ອນ ຍາມເຮົາອັນນີ້ ມັນຄິດເຫັນ ໂດຍ ໂດຍ ຂອບໃຈຫຼາຍໆ ໂດຍ ໂດຍ ສູ້ຕໍ່ໄປຜູ້ຢູ່ເນາະ ໂດຍ ໂດຍ ເອົາ ກິນເຂົ້າ ເອົາ ເອົາ ໂດຍ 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 ເອົາ ພີ່ນ້ອງເນາະ ກຳລັງຈະເຄື່ອນທີ່ເດີບັດນີ້ ຍ້າຍນີ້ ແຮ່ເຕັນບໍ່? ນີ້ ນີ້ ມັນບໍ່ທອດສາຍໄຟຕົວນີ້ ສາຍໄຟທອດມາເຖິງ ທອດສາຍໄຟເນາະ ພີ່ນ້ອງເອີຍເນາະ ຕອນນີ້ກໍເພິ່ນກຳລັງເຄື່ອນເນາະ ໄດ້ເຄື່ອນ ຫີບລົງມາແລ້ວພີ່ນ້ອງເອີຍເນາະ ໄດ້ຍິນວ່າ ຫີບລົງນີ້ກໍເພິ່ນສັ່ງເປັນພິເສດພີ່ນ້ອງເອີຍເນາະ ແລະກໍໄດ້ຍິນທາງເບົາຈິດເວົ້າວ່າ ເນາະ ການສົ່ງສະການຄັ້ງນີ້ພີ່ນ້ອງເອີຍເນາະ ງານສົບຄັ້ງນີ້ພີ່ນ້ອງເອີຍ ງານສົ່ງສະການວ່າຊັ້ນຊະເນາະ ງານສົ່ງສະການຄັ້ງນີ້ຈະມີລົດເກັງຄັນໜຶ່ງພີ່ນ້ອງເອີຍເນາະ ຈະເຝົ້າໄປກັບເພິ່ນເລີຍເນາະ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ທາງໄປ ພີ່ນ້ອງເບິ່ງບັນຍາກາດນຳກັນໄປເດີພີ່ນ້ອງເດີ. ບໍ່ມາຄຳ ລໍຖ້າຈົນແລ້ວ ເບິ່ງບັນຍາກາດນຳກັນໄປເດີພີ່ນ້ອງເດີເນາະ. ຕອນນີ້ເອົາລົດບ່າວວອດພີ່ນ້ອງເອີຍເນາະ ຄືບໍ່ໄດ້ແບບວ່າມີໜ່ວຍງານເນາະ ມາພີ່ນ້ອງເອີຍເນາະ. ປົກກະຕິເຮົາໄປງານສົ່ງສະການນີ້ຈະມີໜ່ວຍງານທາງໂລງສົບພີ່ນ້ອງເອີຍເນາະ ເພິ່ນມາຈັດແຈງໃຫ້ເລື່ອງນີ້ເນາະ ແຕ່ວ່າເພິ່ນຈະມາບໍລິການໃຫ້ຊີ້ນະ. ແຕ່ວ່າອັນນີ້ແມ່ນ ເອົາລົດຂອງບ່າວບອດເອງພີ່ນ້ອງເອີຍເນາະ ເອົາລົດຂອງລົດບ່າວບອດເອງ ໃສ່ລົດບ່າວບອດໄປເລີຍພີ່ນ້ອງເອີຍ. ແລ້ວກະ ຫີບໂລງນີ້ກະເພິ່ນສັ່ງຕ່າງຫາກເລີຍ ສັ່ງຕ່າງຫາກເລີຍພີ່ນ້ອງເອີຍ. ໂອ້ ເນາະ ຖືວ່າບໍ່ຄືທີ່ເຮົາເຫັນມາພີ່ນ້ອງເອີຍເນາະ. ທຳມະດາ ໃສ່ລົດບ່າວບອດໄປເລີຍເດີພີ່ນ້ອງເອີຍເນາະ. ບ້ານໃນເມືອງມັນນີ້ ອີຕຸກມັນເປັນຈັ່ງໃດກໍຈະໄດ້ຮຽນ ມັນບໍ່ໄດ້ແມ່ນຍາດສະຫວັນ. ໄປ ໄປ ມາ ໄປເອົາລົດເຂົ້າໄປ. ຄືກັນເນາະ ວ່າໃຈເນາະ ຊິອົດບໍ່ໄດ້ແລ້ວນີ້ ຕົວຊິອົດບໍ່ໄດ້. ສູ້ໆ ຫຼືວ່າເນາະ ຍຳກັນ ຍຳກັນເນາະ. ແມ່ນ ຄືບໍ່ ສະເພາະບໍ່? ຮະ? ສະເພາະບຸກຄົນບໍ່ ຫຼືວ່າຈັ່ງໃດ? ບໍ່ ແບບນີ້ ບ້ານ ສະເພາະບ້ານເພິ່ນແບບນີ້ບໍ່? ແຕ່ຂ້ອຍເຂົ້າໄປເບິ່ງໝ່ອງເພິ່ນເຮັດແຖວຢູ່ກອງພອນກໍບໍ່ຄືກັນນະ. ຢາກແປກຢູ່ ມັນເປັນຂອງແຕ່ລະບ້ານ ບໍ່? ແມ່ນ ແລ້ວ ແຕ່ທຸກຄົນນີ້ຕ້ອງເຮັດແບບນີ້ແມ່ນບໍ່? ແມ່ນ ປົກກະຕິເພິ່ນຈະມີໜ່ວຍງານແບບວ່າເຈົ້າໂຮງສົບເນາະ ແມ່ນ ມາບໍລິການເອງຊີ້ນະ ອັນນີ້ເຮົາແບບໄປເອງເລີຍເນາະ. ເພາະວ່າລາວສັ່ງໄວ້ເລີຍນີ້. ໂອ້ ອັນນີ້ຄືຄຳສັ່ງຂອງເພິ່ນແມ່ນບໍ່? ໂອ້ ໂດຍ ໄປ ເຮົາກໍຕາມ ເຮົາຂີ່ລົດໄປບໍ່ນີ້? ແມ່ນ ໄກແມ່ນບໍ່? ໄກເດີ ໄກບໍ່? ແມ່ນ ບໍ່ວ່າຍ່າງໄປ. ໂອ້ຍ ໄກໃດ໋. ສະບາຍດີເດີ ທາງວາຊີ. ໂດຍ ໂດຍ ລົດເດີ ຂີ່ລົດໄປບໍ່ເຮົາກະ? ມັນຊິເອົາລົດບໍ່? ບໍ່ເອົາໄປກໍຢ່າເປັນຫຍັງ ຍັງນ້ອຍຢູ່. ເພິ່ນໃຫ້ບໍ່? ອັນໃດນະມັນ ອັນນັ້ນໃຜເກາະ? ມາຕູ້ເພິ່ນ ເອີ້ນວ່າຈັ່ງໃດວະ? ລູກ ຮະ? ລູກເບົາດີ. ໂອ້ ເນາະ. ລົດລາວກໍຍັງບອກໃຫ້ເຮົາ ກຳລັງເດີນທາງໄປ ພີ່ນ້ອງເອີຍເນາະ. ລາວຈະສັ່ງໄວ້ກ່ອນເນາະ. ຖືວ່າລາວເປັນຄົນມີບຸນໄດ໋ນີ້ເນາະ. ລູກຫຼານກໍຫຼາຍ ຄົນມາສົ່ງສະການນຳກໍຫຼາຍ ພີ່ນ້ອງເອີຍເນາະ. ຫຼາຍດີເດ້. ແມ່ນ ຫຼາຍ ຫຼາຍ. ລາວກໍຫາສັກຄືສັກຢາເນາະ ເຖົ້າພົງນີ້ເດ້. ເຖົ້າພົງບ້ານເຮົາເດ້. ຫຼາຍຄູ່ຫຼາຍຄົນ ຫຼາຍດີໄດ໋ ພີ່ນ້ອງເອີຍເນາະ. ຄັນນຳວຽກໄດ້ເນາະ. ຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ. ໂຕທີ່ວ່າອັນເອົາລົດເກັງຄັນໜຶ່ງນີ້ແຫຼະນີ້ເນາະ ເຜົາໄປນຳກັນເລີຍເນາະ. ແມ່ນ. ມາລຸ້ນມາຊົມເບິ່ງພ້ອມໆກັນເນາະ. ເບິ່ງນຳກັນ ພີ່ນ້ອງເນາະ. ເຮົາກະທີ່ຜ່ານມາກະເຄີຍເຫັນແຕ່ແບບເປັນລົດຈັກບໍ່ຊີ້ນາເນາະ. ແມ່ນ. ແຕ່ວ່ານີ້ເປັນລົດເກັງ ພີ່ນ້ອງເອີຍເນາະ. ຈັກ ຫຼືວ່າ ລົດເກັງຄັນໜຶ່ງ ເຫັນຢູ່ ພີ່ນ້ອງ. ອັນນີ້ຄືເປັນຄຳສັ່ງຂອງລາວແມ່ນບໍ່? ບອກວ່າໃຫ້ເອົາ ບໍ່ຮູ້ເດີນີ້ກະ ຍັງບໍ່ຮູ້ແມ່ນບໍ່? ແມ່ນ ແມ່ນແດ່ ເວົ້າ ໄດ້ຍິນເວົ້າດີເວົ້າຢູ່. ໂອ້ ໄປສຳພາດເວົ້າດີ ລາວບອກແບບນັ້ນເນາະ. ແມ່ນ. ໄປຊະ ຈັ່ງເບິ່ງມານຳກັນ ແລ້ວກໍຖາມໄຖ່ເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ. ໂທ້ ມາຮອດປ່າຊ້າແລ້ວ ພີ່ນ້ອງເອີຍເນາະ. ທາງເຂົ້າໄປເນາະ ຈັກແລ້ວ ລົດທີ່ວ່າເພິ່ນຕຽມໄວ້ນະ ວ່າຈະແກ່ມານະ ຕິດບໍ່ໄດ້ ພີ່ນ້ອງເອີຍເນາະ. ລາວຢາກຂີ່ລົດລູກຊາຍລາວ ພີ່ນ້ອງເອີຍ ຂີ່ລົດໃໝ່ເນາະ. ເດີນເຂົ້າໄປ ເຂົາຕອກ ພທ ໄປແລ້ວມາ. ພທ ເອົາກາຍໄປແລ້ວ. ມາພໍດີ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ຄົນມາຫຼາຍເລີຍ ພີ່ນ້ອງເອີຍ. ຖືວ່າໄກເຕີບເນາະ ຕ້ອງໄດ້ຂີ່ລົດມາ ພີ່ນ້ອງເອີຍ. ຖືວ່າຮົກເນາະ ພີ່ນ້ອງເນາະ ທາງຮົກພໍສົມຄວນ. ເອົາ ພີ່ນ້ອງເອີຍເນາະ ຖືວ່າເປັນງານສົ່ງສະການທີ່ມີລົດເກັງນຳອີກຄັນໜຶ່ງເນາະ ມາ ແປກເນາະ ຈອດຢູ່ກອງພອນນີ້ເນາະ. ແມ່ນ. ໂທ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໂທ້ ກຳລັງຖອຍລົດຢູ່ ພີ່ນ້ອງເອີຍ. ໄດ້ແລ້ວ ເຮົາບໍ່ກິນເດັດຂາດ ເຮົາຈະ ຈັກໃໝ່ຈັກເກົ່າ ພີ່ນ້ອງ ປ່ຽນ. ກຣີດຢາງອອກບໍ່? ຢ້ານແຕກບໍ່? ບໍ່ເຂົ້າດອກ ບໍ່ມີອັນໄຂ. ເຈາະບໍ່? ເຈາະລົມບໍ່? ບໍ່ ວ່າ ມັນແບບ ຄັນເປີດລົມອອກ ມັນເປີດລົມອອກແລ້ວເນາະ. ຄັນມີລົມລະເບີດແທ້. ຖືວ່າລົດນີ້ລົດໃຊ້ງານໄດ້ເນາະ. ຂັບຂີ່ປົກກະຕິ. ຂີ່ຂັບມາໂດຍສະເພາະເລີຍນີ້. ແມ່ນ. ຂັບມາ ລົດນີ້ໃຊ້ງານໄດ້ພີ່ນ້ອງເນາະ ລົດໃຊ້ງານໄດ້ປົກກະຕິ ບໍ່ແມ່ນວ່າລົດຮ້າງລົດຫຍັງເດ້ພີ່ນ້ອງ ລົດໃຊ້ງານໄດ້ປົກກະຕິເນາະ. ເບົາລີຂັບມາຢູ່ຫວ່າງໃດນີ້ກະດີ. ເບົາລີຂັບມາໂດຍສະເພາະເລີຍເນາະ. ບໍ່ຈັກອັນນັ້ນ ອັນນີ້ກະຫາກໄດ໋. ແມ່ນ ເພິ່ນຜ່າເຄື່ອງປ່ຽນໜ່ວຍຈັກເທື່ອໜຶ່ງແລ້ວ ບາດນີ້ ຕອນແລກກະຈັກເກົ່າ. ແມ່ນ ຈັກເກົ່າ ຈັກໃໝ່ຢູ່ໃນນີ້. ຈັກໃໝ່ຢູ່ໃນນີ້. ຂັບມາ. ເອົາແບັດກໍຖອດອອກແລ້ວແມ່ນບໍ່ ແບັດ? ແບັດອັນນີ້ຖອດແລ້ວ ເພາະວ່າຢ້ານ ຢ້ານແຕ່ນ້ຳມັນເອົາອອກບໍ່ໄດ້ ລາວບໍ່ໃຫ້ດູດອອກບໍ່ ຫຼືວ່າຊອດອອກກໍບໍ່ອອກ ແຕ່ມັນລຸກແຮງ ແອດສັ່ງຊ້ຳ ນ້ຳມັນເຕັມຖັງ. ພີ່ນ້ອງເນາະ ລົດນີ້ບໍ່ໄດ້ນັ້ນເດ້ນີ້ພີ່ນ້ອງ ເຮົາໄປເສຍບ້ານຕອກບ້ານທາງນີ້ເລີຍເນາະ. ມີແຕ່ແນວອອກເນາະ. ເປັນອອກໄປແລ້ວ ຊື້ເລກລົດມັນຊິມານີ້. ແມ່ນ ເລກລົດນີ້ອອກ 5488 ເນາະ. ບໍ່ແຊນເອົາເດີ ແຕ່ວ່າເອົາ ຄ່ອຍເອົາໄດ້. ມື້ນີ້ເລກອອກບໍ່ມື້ນີ້? ມື້ອື່ນ ມື້ອື່ນ. ຊ້ຳບໍ່ຄຸຍອັນຫົງໄທແປດ. ເອົາເດີ ເອົາເດີ. ໄປ ເຮົາໄປໃຊ້ເດີ ເນາະ. ເປັນຫຍັງ ໃຫ້ລາວໄປໃຊ້ເນາະ. ເປັນງານສົ່ງສະການທີ່ແບບມີລົດເກັງມາຢູ່ກອງພອນນຳ ພີ່ນ້ອງເອີຍເນາະ. ລົດເກັງຄັນໜຶ່ງແບບໃຊ້ງານໄດ້ປົກກະຕິເນາະ. ເອົາ ເພິ່ນເປີດອີກບໍ່? ເພິ່ນເປີດອັນ ປົດ. ຕີນເຈົ້າ ເຂົ້າເບິດ. ໂອ້ ຂ້າງໃນພີ່ນ້ອງ ຂ້າງໃນຍັງເນາະ ທາງປົກກະຕິ ໃໝ່ໆເລີຍ. ຕອນນີ້ເພິ່ນກໍກຳລັງເຮັດພິທີຢູ່ພີ່ນ້ອງເນາະ. ຈົບເອງ ວ່າໄດ້ເທ່ ເນາະ. ໂຕທີມາສົ່ງປູ່. ໂດຍ. ເປັນຈັ່ງໃດ ເຫງົາໃຈບໍ່? ເຫງົາໃຈ. ເຫງົາໃຈສຸດໆແລ້ວ ແຕ່ວ່າມັນຕ້ອງເຂັ້ມແຂງ ເຂັ້ມແຂງໄວ້ເນາະ ເວົ້າດີ. ພາລູກພາເຕົ້າເຂັ້ມແຂງ ພາອ້າຍນ້ອງເຂັ້ມແຂງ. ເບິ່ງຂອຟື້ນໄປ ແຕ່ສູ້ໆແລ້ວ ເວົ້າດີເນາະ. ໂອ້ຍ ຂອບໃຈເດີ ຂອບໃຈ ດີໃຈເດີ ໝູ່ຄູ່ມາເບິດທຸກຄົນແບບນີ້ ເຮົາດີໃຈລະ. ຂໍສະແດງຄວາມເສຍໃຈນຳພີ່ນ້ອງເອີຍ. ດຽວເບິ່ງປູ່. ລົດນີ້ເປັນ ເວົ້າດີ ລົດນີ້ເພິ່ນບອກບໍ່ ຫຼືວ່າ? ແມ່ນ ເພິ່ນວ່າໃຫ້ພໍ່ເດີ ລາວໃຫ້ເພິ່ນເລີຍ. ວ່າລົດນີ້ໃຊ້ງານໄດ້ປົກກະຕິເນາະ. ເອົາ ພາລາວໄປເບິ່ງປູ່ໄດ້ບໍ່ລູກເຮົານີ້? ຈັກແລ້ວນະ ບໍ່ໄດ້ບໍ່ໄດ້ ແຕ່ເປັນຫຍັງ ລູກຫຼານເພິ່ນນ້ອຍເພິ່ນ ເຂົາໃຫຍ່ມັນຈະ ເຂົາຈະຮູ້. ເບິ່ງບໍ່? ເປັນພາບທີ່ສະຫຼົດໃຈ ພີ່ນ້ອງເອີຍເນາະ. ສິ່ງທີ່ ເປັນພາບທີ່ສະຫຼົດໃຈທີ່ບໍ່ມີໃຜຢາກໃຫ້ເກີດຂຶ້ນເນາະ. ລົດເມົາລາວບໍ່ໄດ້ໄປລາວ ມົ້ວລາວ ເກັ່ງ ຕາຍວ່າຢູ່ເຮົານີ້ ກະທາລາວດູທີບ ຢາກເບິ່ງ ຢາກເບິ່ງ ຢາກເຫັນ ໄອ້ບອດ ຈັບປອງບຽວໄດ້ ນີ້ນະ ຫຼານຢາກເບິ່ງ ໃຫ້ເບິ່ງເບິດ ໃຫ້ເບິ່ງ ເບິ່ງແລ້ວນະ ເບິ່ງແລ້ວ ເບິ່ງແລ້ວ ມາ ມາ ເບິ່ງແລ້ວ ເບິ່ງແລ້ວ. ໃຫຍ່ວ່າກູ້ເປັນໄປໄດ້ບໍ່? ເອີຍ ບວດແລ້ວ ຫົວ ຫົວແລ້ວ ບ້ານເຮົາມີສະເພາະ ເຫັນກັບມັນ ເອົາຕົ້ນມາສີ່ຕົ້ນ ເອົາຕົ້ນມາສີ່ຕົ້ນ ອັນນີ້ກໍມີຄູສູດຢູ່ບໍ່? ມີເພິ່ນສູດບໍ່? ຫຼືວ່າ ສູດ ໄປບໍ່ໄດ້ໝູ່ ໄປຢູ່ເອື້ອຍເດີບັດນີ້ເດີ. ກິ້ງເອົາບໍ່ໄດ້ລະ ເອົາຢູ່ລົດໄປ ຂຶ້ນລົດຖ້າ ຂຶ້ນຢູ່ລົດຖ້າເດີ ເອົາຜ້າມາບໍ່ນັ້ນນະ ເອົາໄວ້ຄັບ ເອົາບວດເຈົ້າມາໃກ້ເຮົາເອງ ບໍ່ໄດ້ນະ ຂາວກັບເຫຼືອງບໍ່ໄດ້ນະ ຖ້າເກີດວ່າບໍ່ເປັນຫຍັງ ເອົາບວດໄດ້ເລີຍ ເຂົາຈະເອົາ ເອົາໄວ້ ເອົາໄວ້ ເຂົ້າໃຈເດີຕົວນັ້ນ. ຫຼານນ້ອຍໆກໍຍັງຢາກເບິ່ງ ຍັງບາຍໆ ຄວາມຮັກຄວາມແພງ. ດີໃຈເດີ ຂອບໃຈຫຼາຍໆ ໝູ່ຄູ່ເບິດທຸກຄົນມາຮ່ວມງານນຳກັນ ໂດຍ ໂດຍ ເບິດທຸກຄົນເພິ່ນໃຫ້ກຳລັງໃຈ ສົ່ງເພິ່ນຂຶ້ນສະຫວັນ ຄືວ່າໂລງນີ້ເພິ່ນກໍສັ່ງເອົາເອງ ເພິ່ນກໍບອກຂະໜາດເອງ ວ່າເພິ່ນຢາກໄດ້ກວ້າງ ຈັດໃຫ້ເພິ່ນ ເພິ່ນບອກເອງເລີຍເນາະ ສັ່ງ ເພິ່ນສັ່ງໄວ້ເບິດແລ້ວ ອໍ ເພິ່ນສັ່ງໄວ້ເບິດແລ້ວ ນ້ຳບໍ່? ນ້ຳເປັນແພັກ ຫາເບິ່ງໄດ້ໄໝ? ຄັນບໍ່ມີເປັນແພັກກໍເອົາເປັນຂວດເລີຍ. ຄືເຫັນຄົນເອົາຢູ່ນະ ມັນຢູ່ໃນລົດອີກຄັນໜຶ່ງ ເອົານຳບາດຳ ຈິງອະ ໄປເອົາ ມັນເປັນໄມ້ຄຶງໄວ້. ເອົາ ເບິ່ງບັນຍາກາດນຳກັນໄປພີ່ນ້ອງເອີຍເນາະ ທາງບ່າວແສນຈະບໍ່ເວົ້າຫຍັງຫຼາຍພີ່ນ້ອງເອີຍເນາະ ເບິ່ງເພິ່ນເຮັດນີ້ແຫຼະພີ່ນ້ອງເອີຍເນາະ. ຫວຽດເຂົ້າມານີ້ມັນເອົາ ຮະ ຫວຽດມານີ້ມັນເອົາແລ້ວ. ມານະແມ່ ນ້ຳນະ. ໄປຊອກໄປໝ່ອງມັນດີໆ ເປັນຕົ້ນງາມແລ້ວ ໄປຂີ່ເຄື່ອງບິນໄປ ມັນຊິເລື່ອນໄປເລີຍ. ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ອະທິ ອະທິ ປັດຈຸບັນ ສັງສາທັງ ສັພພະຍັນຊະນັງ ເກວະລາ ປະລິປຸນນັງ ປະລິສຸດທັງ ພົມມະຈະລິຍັງ ປະກາເສສະໂນ ໂອກາສາ ລັດຕະນັງ ກະໂລມະ. ເອົາ ຖືວ່າເພິ່ນສົດຫົດນ້ຳຖວາຍໃຫ້ເປັນທີ່ຮຽບຮ້ອຍແລ້ວເນາະ ເພິ່ນກໍຈະໄດ້ ຈັກໜ້ອຍ ພີ່ນ້ອງເນາະ ຈັກໜ້ອຍເພິ່ນຈະໄດ້ວາງເພີງແລ້ວເນາະ. ຄົນກໍມາຫຼາຍພີ່ນ້ອງເອີຍ. ລົດໃຊ້ງານໄດ້ປົກກະຕິເນາະ. ຍີ່ຫໍ້ຫຍັງລົດ ຊື່ເພິ່ນນະ ລົດນະບໍ່ ເນາະ ພາສາອັງກິດ ມັນບໍ່ມີໃຜຢາກມາໄດ້. ບັນຍາກາດໂສກເສົ້າເນາະ ແຕ່ວ່າໃຄແນ່ລູກຫຼານບໍ່ພາໄຫ້ ເຂັ້ມແຂງ ເຂັ້ມແຂງ. ຈັກໜ້ອຍ ຈັກໜ້ອຍ ມັນຊິເຜົານີ້ໄດ້ຊະເນາະ ນ້ຳມັນບໍ່ ນ້ຳມັນໃສ່ໄດ້ເນາະ. ຮະ? ໂອ້ຍ ນ້ຳມັນໃສ່ ສີເນາະ ຖືກສີກັນນັ້ນເດ້ ມັນໄໝ້ມັນເດ້ ໄໝ້ສີດ້ວຍເດ້ເນາະ. ແມ່ນ ມີສີຢູ່ເດ້ ມັນໄໝ້ສີ ກໍຫຼາຍເດ້. ໂອ້ ຈະໄດ້ກັນໝົດຢູ່ລະ. ບໍ່ໄດ້ເອົານ້ຳມັນຮວດບໍ່? ຈັງຫວະເດ້ ເດີ. ແບບເຫັນແບບອັນ ຄືອັນ ຊ່ວງສະການພໍ່ນ້ອງຫຼານ້ອຍແຕ່ກີ້ເນາະ ແບບນັ້ນແຫຼະ ແຕ່ວ່າຕ່າງແຕ່ບໍ່ມີຄູເນາະ ແຕ່ເນາະ. ບໍ່ຈິດ ແມ່ນໆ ເຮົາວ່າມາຮອດແລ້ວກໍເປີດລອງເບິ່ງຫຍັງຊີ້ນະ. ໂອ້ ບ້ານເຮົາບໍ່ໄດ້ເຮັດເດ້. ໂອ້ ບ້ານເຮົານີ້ຄື ປິດເລີຍ ບ້ານເຮົານີ້ບໍ່ໄດ້ເປີດອີກໃດ ໄປຮອດພຸ້ນກໍບໍ່ໄດ້ເປີດໃດ. ແມ່ນ ປິດເລີຍ. ປິດ ປີ ປິດເລີຍ. ປິດເລີຍ ບ້ານເຮົາປິດເລີຍ ຈະບໍ່ໄດ້ເປີດອີກ. ແມ່ນ ເພາະເພິ່ນຊິຢູ່ເຮືອນພີ້. ແມ່ນ ເພິ່ນຊິ ເພິ່ນປິດແຕ່ຢູ່ເຮືອນ. ແລ້ວຢູ່ເຮືອນມາເດີລູກຫຼານເນາະ. ຜູ້ໃດມາທັນກໍທັນ ຜູ້ໃດບໍ່ທັນກໍບໍ່ທັນ. ນີ້ເພິ່ນມາເປີດຢູ່ພີ້ເນາະ. ມັນບໍ່ເຂົ້າ ມັນກໍບໍ່ນັ້ນເດ້. ຕ້ອງເປີດບໍ່? ເອີ ເພາະວ່າ ເປີດໃຫ້ອາກາດ ເປີດໃຫ້ອາກາດເຂົ້າ. ໂອ້. ຮັບໄດ້ເນາະ ບໍ່ໄດ້ເນາະ. ມັນລ່ວງເນາະ ແມ່ນບໍ່? ໃຫ້ໄຟມັນລ່ວງແມ່ນບໍ່? ອໍ ນີ້ລະ ຕອນແລງນີ້ກໍໄດ້ເນາະ ເຈົ້າເບິ່ງນະ. ແລ້ວແຕ່ ແລ້ວແຕ່ເນາະ ພໍ່ໃຜແມ່ມັນເນາະ. ໂອເຄ ທີ່ກຳລັງມີບັນຫາ ໄປໄວ້ ໄປໄວ້ ເວລາໄຟເຂົ້າມາມັນສັ່ນກຸກກຸກ. ນີ້ເປັນພາຍໃນລົດເນາະ ແລ້ວແຕ່ລູກຫຼານ ພາຍໃນລົດເນາະ. ເບິດແລ້ວ. ຄືທຸກຢ່າງເປັນແມ່ນຫາໄດ້ເບິດເລີຍເນາະ. ອັນນີ້ນີ້ເອົາໄວ້ເປັນໄຖ່ນ້ຳມັນ ກໍເປັນບໍ່ປະຈຳບ້ານວ່າຊັ້ນ ຂີ່ລົດຄັນນີ້ແຫຼະໄປອັນນ່າ ສັກຄືສັກຢາຄົນ. ເອົານ້ຳມັນ ໄວ້ໃຊ້ ເອີ ໄປຊື້ເນາະ. ນ້ຳມັນ 50 ພັນ ຈັກວ່າ ໄປ ເວລາໄຟເຂົ້າມາ ຈັບຍັງດີໆ. ພີ່ນ້ອງເອີຍ ເອົາເບິ່ງນຳກັນເນາະ ເປັນຈຸດປະສົງທາງຜູ້ກ່ຽວ ພີ່ນ້ອງເອີຍເນາະ ເພິ່ນໄດ້ບອກໄດ້ສັ່ງວ່າ ລົດຄັນນີ້ເອົາໃຫ້ເພິ່ນເບິດເນາະ ຂອງມີຄ່າທຸກຢ່າງ ແມ່ນໄດ້ເອົາໃຫ້ມອບໃຫ້ເພິ່ນເລີຍ ພີ່ນ້ອງເອີຍເນາະ. ລູກສາວເຮົາໃຫ້ເຫັນວ່ານີ້ ຖ້າມັນຕິດ ເອົານ້ຳມັນໃສ່ເນາະ. ໄປພັກນຳບັດນີ້ ໄດ້ເຜົາເພິ່ນເນາະ. ນີ້ນະ ຮະ ໂອ້ ນ້ຳຢາແອບໍ່? ໂອ້ ແອ ມີໄດ້ລົດມັນ ໃຜຕົວໃດກິນນີ້ ເຮັດເລີຍ ໃຫ້ມັນແຕກເລີຍ. ຂ້ອຍບອກລາວແຫຼະ ຊິຕໍ່ພຽງອີກ. ອອກໄປໄດ້ບໍ່ແສນໜຶ່ງ ຢ້ານບໍ່? ອອກໄປໄກໆ ຖອຍກ່ອນ. ໃກ້ມັນຫຍັງແບບນັ້ນ ມັນຫຼາຍຄົນເວົ້າບໍ່ໄດ້ ມັນຫຼາຍຄົນ ເຮົາຕ້ອງຫຍັບເນາະ ຫຍັບອອກນອກນຳກ່ອນ. ໂອ້ ນ້ຳມັນເພິ່ນຫ້ວຍໄປເລີຍນະ. ສຽວ. ເອົາ ໄປ ເອົາ ຕອນນີ້ເພິ່ນກໍກຳລັງຈະວາງເພີງ ພີ່ນ້ອງເອີຍເນາະ. ເພິ່ນຈະວາງເພີງແລ້ວເນາະ. ຖ້າເບິ່ງນຳກັນເດີພີ່ນ້ອງເດີ. ໂອ້ ຖອຍອອກໄກໆເດີເນາະ ເພາະວ່ານ້ຳມັນຫຼາຍພໍສົມຄວນຢູ່. ລົດຄັນໜຶ່ງເນາະ ມັນຈະມາປີແລ້ວພີ່ນ້ອງເອີຍ. ໃຜຊິວາງ? ອໍ ຜູ້ນີ້ບໍ່? ເອົາ ວາງເພີງແລ້ວບາດນີ້ ວາງເພີງເດີບາດນີ້. ເອົາໄປສູ່ສຸຄະຕິເນາະ ຂຶ້ນສະຫວັນຊັ້ນຟ້າເດີເນາະ. ບໍ່ເຈັບບໍ່ປວດອີກແລ້ວພີ່ນ້ອງເອີຍເນາະ. ເປັນຫຍັງບໍ່ເປັນ ຄັນບໍ່ໝັ້ນບໍ່ສົມປະການນີ້ບໍ່ກ້າຢູ່ດອກ. ຈົບກໍຈົບໄປຊື່ ບໍ່ໄດ້ໃບປະກາດ. ຄະນະນັ້ນ ບັດດີການນີ້ມັນເທົ່າໃດ ຢູ່ເຂດໃດ? ໂອ້ຍ ເພື່ອບໍ່ເປັນ ບໍ່ໄວປານນັ້ນ ບໍ່ບຸ້ມບຸ້ມດອກເນາະ ກໍຈະຄ່ອຍໄໝ້ໄປຫັ້ນແຫຼະ. ຫັ້ນເດ້ ໄໝ້ແລ້ວ. ມີບໍ່ຫຼາຍ ຫຼາຍ ແບ່ງເອົາເບິດແລ້ວ ລາວບໍ່ໄດ້ແລ່ນ ຈະໂດນເຕີມນັ້ນແຫຼະ. ທາງເຮົາກໍເປີດເບິດ ເພາະວ່າເປີດໃຫ້ມີອາກາດອອກເບິດເລີຍເນາະ. ແມ່ນ ຖັງນ້ຳມັນກໍເປີດແລ້ວບໍ່? ເປີດແລ້ວ. ອໍ ນີ້ ສຸມໃສ່ບ່ອນອັນລໍ້ລົດນີ້ນະ ໃຫ້ມັນຕິດລໍ້ລົດ. ນ້ຳມັນ ໂອ້ ນ້ຳມັນກະຊວນ ຈັ່ງພໍ ກະຊວນ ຈັ່ງພໍ ຈັ່ງແບບວ່ານັ້ນ ບໍ່ແຮງ ບໍ່ໄວປານໃດ ບໍ່ໄວ ບໍ່ໄວປານໃດ. ຖ້າວ່ານ້ຳມັນແດງ ໂອ້ຍ ບຸ້ມເລີຍນີ້. ແມ່ນ ໄປໄວ. ເຈົ້າຢ່າເຮັດ ງານນີ້ ງານນີ້ ງານຊຸມເຈົ້າເຕັມທີ່ແລ້ວແບບນີ້. ມື້ອື່ນມາແຕ່ເຊົ້າ ຫຼືວ່າແລງນອນພີ້ນະ ມື້ອື່ນມາເບິ່ງເຮັດຮົ້ວຕໍ່ໄດ໋ ມັນບໍ່ທັນໄດ້ແລ້ວວຽກ. ເຮັດຫຍັງໃຫ້ມັນແລ້ວວຽກຈັ່ງເມືອ ຄອບແລ້ວໃຫ້ທົ່ວພຸ້ນເດີ ຄອບແບບແພດເດີ. ຢ່າໃຫ້ຮ້າຍກັນຍ້ອນ ມາສົ່ງອີ່ພໍ່ແມ່ນຊິຮ້າຍກັນຍ້ອນບໍ່ໄດ້ເດ້ເນາະ. ໂດຍ ບໍ່ແມ່ນຊິຫຼິ້ນໄປ ເບິ່ງນຳກັນ ໄປໝາກໃຫຍ່ກໍບໍ່ຂ້າ ໝາກນ້ອຍກໍບໍ່ຂ້າ ບໍ່ໄດ້ເດ້. ມີແຕ່ເຮົານີ້ເນາະ ໃຜບໍ່ທັນຄຸ້ມເຮົາກໍຖອຍອອກນຳ ເພື່ອປອດໄພເດ້ ຄວາມປອດໄພເນາະ ຄວາມປອດໄພ. ໃຫ້ແຕ່ເຮົາຢູ່ຜູ້ດຽວໃຜຢູ່. ຖອຍອອກໄກໆເຕີບເດີ ເຮົາກຸ້ມມາໄດ້ແຕ່ເຮົາ ໃຜກໍກຸ້ມໄດ້ແຕ່ເຈັດແປດຄົນນີ້ແຫຼະ ໃຜ ກໍດີ ໂມ້ຫຼາຍກວ່າ ບໍ່ແມ່ນໂມ້ ເວົ້າຄວາມຈິງ. ກຸ້ມຜູ້ດຽວ ກຸ້ມເບິດລູກບ້ານ. ບໍ່ແມ່ນໂມ້ໄດ້ ເວົ້າຄວາມຈິງເດ້. ແຕ່ກຸ້ມທົ່ວໄປມັນຍັງມີຄະດີ ເພາະເອົາອີກແລ້ວ ຫຍຸ້ງກວ່າວານອີກແລ້ວ. ເພາະວ່າ ເພາະແມ່ນໆ ເພາະວ່ານ້ຳມັນ ອັນນີ້ນ້ຳມັນກາຊວນ ແຕ່ວ່າຫາກນ້ຳມັນນີ້ມັນກໍຊິໄປເລື້ອຍໆ. ແມ່ນ ໄໝ້ໄປເລື້ອຍໆ ໄດ້ຢູ່ ແຕ່ວ່າມັນກໍໄປເລື້ອຍໆ ໄໝ້ ຢາງລົດແລ້ວກໍນັ້ນແຫຼະ. ແຕ່ກໍຊິຊ້າຢູ່ເດ້ນີ້ ບໍ່ໄວດອກ ຊ້າໄດ໋ ນ້ຳມັນກາຊວນເນາະ ນ້ຳມັນບໍ່ຄືນ້ຳມັນ ຖ້າວ່າ ອັນບໍ່ຄືແອັດຊັງ ປະສົມກັນນີ້ຊິ ໄວ ໄໝ້ແປັບດຽວ ບໍ່ເປັນຫຍັງດອກ ຄັນນ້ຳມັນຮ້ອນແລ້ວນະ ໄປເລື້ອຍໆເນາະ. ມັນຊິຄ່ອຍຊຶມເຂົ້າໄປ ຄັນນ້ຳມັນຮ້ອນແລ້ວ ຮ້ອນແລ້ວນະ ຮ້ອນແລ້ວນະ ບໍ່ເປັນຫຍັງ ບໍ່ເປັນຫຍັງ. ມັນໄໝ້ຢາງລົດນີ້ກໍແຮງຫົວແລ້ວ ແມ່ນແລ້ວເນາະ ມັນຍັງບໍ່ໄດ້ ບໍ່ໄດ້ໄໝ້ງ່າຍເດ້ລົດ ໄໝ້ຍາກ. ຈັກໜ້ອຍມີຊ່ວງໜຶ່ງເຮົາຈັ່ງມາຈອດ. ບໍ່ເປັນຫຍັງ ມີແຕ່ເຮົາເບິ່ງນີ້ ແບບເຜົາລົດໄປເລີຍພີ່ນ້ອງເອີຍ. ຮະ ຢູ່ພຸ້ນບໍ່ນະ? ບໍ່ ຢ້ານຄົນເມົາບໍ່ ຍິງຖິ້ມ. ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍທາງບໍ່ແສນຈະໄດ້ລຳລາໄປກ່ອນເດີບັດນີ້ເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆ ບັດນີ້ພີ່ນ້ອງເອີຍເນາະ. ໄຟກໍເລີ່ມລຸກແຮງແລ້ວບັດນີ້ເນາະ. ເດີ ໂຕ. ກຳລັງເລີ່ມເຂົ້າໄປໃນຮອດພຸ້ນແລ້ວບໍ່? ເອົາ ຈະຂໍໂຕຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຕິດຕາມເບິ່ງຊົມນຳກັນໃໝ່ພີ່ນ້ອງເອີຍ. ຈັ່ງໃດກະ ະແດງຄວາມເສຍໃຈກັບທາງຄອບຄົວບ່າວລີເດີ ພີ່ນ້ອງເດີ ມາຕິດຕາມເບິ່ງກັນໃໝ່ເນາະ. ທາງເຮົາກໍຈະໄດ້ຂໍຕົວລ່ຳລາໄປກ່ອນ ເສຍມຸກເສຍໃຈນຳທາງຄອບຄົວບ່າວລີທີ່ວ່າເພິ່ນສູນເສຍເນາະ ສູນເສຍເສົາຫຼັກໄປ ພີ່ນ້ອງເອີຍເນາະ. ໄປ ລ່ຳລາໄປກ່ອນ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ.